ບໍດີພຸ້ນ. ນີ້ພີ່ນ້ອງ ພີ່ນ້ອງວ່າຈັ່ງໃດ? ຄິດວ່າຈັ່ງໃດ? ຂ້ອຍເຮັດໄປນັ້ນ ມັນຊິໜັກແທ້ບໍ່? ຂຽນຈົດໝາຍຫັ້ນນະ ໜັກແທ້ບໍ່? ຍາກແທ້ບໍ່? ຖ້າພວກທ່ານໄປປະທ້ວງບໍ່ໄດ້ ຢູ່ໃນລາວເຄື່ອນໄຫວບໍ່ໄດ້ ທ່ານກໍໃຊ້ປາຍປາກກາຂອງພວກທ່ານ ຮ້ອງຮຽນໄປຫາທ່ານປະທານາທິບໍດີອາເມລິກາ. ທຸກຄົນ ທຸກຄົນຂຽນຈົດໝາຍດ້ວຍມືກໍໄດ້ ຂຽນຈົດໝາຍດ້ວຍມືກໍໄດ້ ເຖິງກຳມະກອນແຮງງານຢູ່ໃນປະເທດໄທ ທຸກຄົນຂຽນເຈ້ຍໃບດຽວ ສົ່ງໄປເຖິງປະທານາທິບໍດີອາເມລິກາ. ສົ່ງແບບໃດ? ເຂົ້າໄປເບິ່ງໃນເວັບໄຊວ່າຫ້ອງການຂອງປະທານາທິບໍດີອາເມລິກາຕັ້ງຢູ່ໃສ. ຄັນບໍ່ຈັກແທ້ໆກໍຖາມກັນ ບອກກັນ ສົ່ງໃຫ້ກັນ ໃຫ້ສົ່ງໄປ. ຈົດໝາຍບໍ່ພໍ 20 ບາດດອກ. ເບິດທຸກຄົນໃຫ້ເຮັດພ້ອມກັນເດີ້. ຂໍຂອບອົກຂອບໃຈ ຖ້າຜູ້ໃດມີຄວາມຮູ້ສຶກ ແລະ ຕື່ນຕົວ ຂໍໃຫ້ເຮັດເບິດທຸກຄົນ. ຢ່າໃຫ້ມີແຕ່ຂ້າພະເຈົ້າຜູ້ດຽວ, ໃຫ້ເປັນລ້ານໆ ເປັນແສນໆຄົນແຮ່ງດີ. ນີ້ ໃຫ້ເຮັດ. ທັງຄົນໄທຄົນລາວກໍເຮັດໄດ້ເດີ້. ຄົນໄທກໍຂຽນໄດ້ໃນນາມທີ່ເປັນຄົນໄທ ເຫັນປະເທດລາວບໍ່ໄດ້ຮັບຄວາມຍຸຕິທຳ ກໍຂຽນໄປຫາປະທານາທິບໍດີອາເມລິກາໄດ້. ຍິ່ງຈະເປັນການສູງ. ຂ້າພະເຈົ້າຂໍຂອບອົກຂອບໃຈລ່ວງໜ້າເດີ້. ຜູ້ໃດເຮັດ ຜູ້ໃດທຳ ໃຫ້ທ່ານນັ້ນຖືກຫວຍລວຍເບີ ລ່ຳລວຍ ລ່ຳລວຍ ແລະ ສຸຂະພາບເຂັ້ມແຂງ ຢູ່ດີມີແຮງ. ຄົນໄທກໍໄດ້ ຂໍໃຫ້ຂຽນເປັນພາສາໄທໄປ. ເພິ່ນອ່ານໄດ້ດອກ ອາເມລິການັ້ນ ເພິ່ນອ່ານໄດ້. ຫຼືບໍ່ຊັ້ນກໍເຂົ້າໄປ ChatGPT ມັນຈະຂຽນໃຫ້ ເລື່ອງເມືອງລາວ. ຂອບອົກຂອບໃຈຫຼາຍໆ ທີ່ຮັບຟັງໃນການອ່ານຈົດໝາຍຄັ້ງນີ້. ຕ້າບອກວ່າ ສຸດຍອດເລີຍລຸງ, ຕອນນີ້ຜູ້ນຳຖ້ຳປາບພວກຜະເດັດການທີ່ທຳໃຫ້ຊາວໂລກເດືອດຮ້ອນ ໄປທຸກຫົນທຸກແຫ່ງ, ສຸດຍອດເລີຍ. ແມ່ນແລ້ວ. ອັນນີ້ແຫຼະປາກົດການພິເສດ. ກົກຊິຕາຍປາຍຊິເປັນມາແລ້ວ ພີ່ນ້ອງເອີຍ. ມັນຊິໂຕ້ນບັດຫຼ້າໝາກແຕງຊ້າງໜ່ວຍປາຍ ພີ່ນ້ອງລາວ ພີ່ນ້ອງໄທເຮົາເອີຍ. ໝາກທອງລຸນນອນບໍ່ໄດ້ ກິນບໍ່ເປັນລະ ຢູ່ບໍ່ໄດ້ ເອົາກອງທະຫານໄປຂະເໝນ ຊິເອົາໄປເຮັດຫຍັງລະ? ຊິເອົາສົ່ງເດັກນ້ອຍໄປຕາຍເພື່ອສ້າງສົງຄາມ ເພື່ອປິດເກື່ອນຄວາມເນົ່າເໝັນໄວ້. ເພິ່ນຊິສົ່ງທະຫານໄປລົບກັນເພື່ອປິດເກື່ອນຄວາມເນົ່າເໝັນ ເພື່ອຢາກໄດ້ຄວາມດັງທາງການເມືອງວ່າເພິ່ນມີກອງກຳລັງເຂັ້ມແຂງ. ຣັດເຊຍຊ່ອຍເຈົ້າບໍ່ໄດ້ແລ້ວບັກຫຼ້າ. ຣັດເຊຍຊິຕາຍແລ້ວ, ບັກປູຕິນນີ້ມິດໄປຫຼາຍມື້. ເຮັດຫຍັງບໍ່ໄດ້ແລ້ວປູຕິນນະ, ແປວ່າມື້ຄືນນີ້ ຍົນອັນ ແມ່ນຫຍັງ ຍົນຕູ້ເພິ່ນຫັ້ນນະ, ຕູ້ທີ່ເພິ່ນໄປຖິ້ມລະເບີດຫັ້ນນະ, ຢູເຄຣນຈັດການເບິດໄປຫຼາຍລຳ, ກ້ຽງເບິດແລ້ວ. ລະເບີດນິວເຄລຍ ລະເບີດຮ້າຍແຮງບໍ່ ລະເບີດພິສັງກະຢາ ທີ່ເອົາມາໄວ້ສະໜາມບິນມາລຽນ ວ່າຊິເອົາຂຶ້ນຍົນຫັ້ນນະ, ເຂົາໄປຈັດການລຽບ. ເຂົາໄປຈັດການລຽບແລ້ວ, ຢູເຄຣນຈັດການລຽບແລ້ວພີ່ນ້ອງ. ຕອນນີ້ເຊເລັນສກີຢູ່ໃນທ່າທີ່ແຂງແຮງທີ່ສຸດໃນຕອນນີ້. ອາເມລິກາກໍສະໜັບສະໜູນທາງອ້ອມແຫຼະ, ທາງອ້ອມແຫຼະ. ຈັດການເຮືອ, ຈັດການນ້ຳມັນ, ຈັດການເວເນຊູເອລາ, ຈັດການອີຣານ, ຈັດການຄິວບາ. ສົງໄສບັກລາວແດງຕາມໄປດ້ວຍ, ໄປຫາພໍ່ມັນບັກປູຕິນພຸ້ນແຫຼະ. ສົງໄສແລ້ວ. ຕໍ່ໄປແມ່ນຈີນອີກພີ່ນ້ອງ, ຟັງເດີ້. ຈີນໃນຕອນນີ້ກໍໝາຍຄວາມວ່າມີການເຄື່ອນໄຫວແລ້ວ, ການຕໍ່ຕ້ານນີ້ນະ. ບັກສີນີ້ຢູ່ຍາກແລ້ວ, ສະເທືອນບັກສີແລ້ວເດີ້ພີ່ນ້ອງເດີ້. ບໍ່ແມ່ນແຕ່ບັກ ພວກໃດທີ່ໄປຮ່ວມກັນນັ້ນ ປະເທດໃດທີ່ໄປຮ່ວມກັນຊິໄປເຊັນເລື່ອງອັນ ແມ່ນຫຍັງ ເພິ່ນໄປເຊັນກັນເລື່ອງຫຍັງເກາະ? ເງິນອີ່ຫຍັງ? ເງິນບຣິກ. ບຣິກ ບຣິກ ຊິໄປລົ້ມເງິນອາເມລິກາຫັ້ນນາ. ອີຕາທຳລາວເອົາຄືນແຫຼະ. ສະບາຍດີແກ້ວ ສີວິໄລ, ສະບາຍດີບີ. ອີຕາທຳເອົາຄືນ, ສະບາຍດີອີສີ. ອີຕາທຳຈັດການພວກໃດໄປລຽນແຖວຢູ່ຫັ້ນນະ. ນັ້ນແຫຼະ, ດຽວປະຢູນພ້ອມໃຈກັນເຮັດໂລດ. ສະລິມຫຼືບໍ່ສະລິມກໍໃຫ້ເບິ່ງເອົາ, ມັນໄປເບິດ ຄັນຮອດຍາມນະ. ກວາດ ຕ້ອງກວາດວິທີນີ້ພີ່ນ້ອງ. ເອົ້າ ຄັນລາວກໍເປັນປະຊາທິປະໄຕໄປແລ້ວ, ລົ້ມລະບອບຜະເດັດການລົ້ມໄປແລ້ວ, ສະລິມຢູ່ບໍ່ໄດ້ດອກ. ພວກເຈົ້າຕ້ອງເຂົ້າໃຈວ່າຕ້ອງຊ່ອຍລາວໄປພ້ອມກັນເດີ້. ເຫັນບອກອາເມລິກາເຂົາຊ່ອຍເວເນຊູເອລາແລ້ວ, ແລະ ບ່ອນອື່ນມັນກໍໄປເບິດແລ້ວ. ເຂົາຮ້ອງວ່າຜີພວກນີ້ນະ ຖ້າວ່າແສງໄຟຍາວໄປໃສແລ້ວ ມັນປົບເລີຍເດ້. ພວກທີ່ມັນປົກປ້ອງຜີ ມັນກໍພາກັນອອກມາໂວຍວາຍຫັ້ນເດ. ເຫັນແລ້ວບໍ່? ພວກໃດອອກມາໂວຍວາຍ? ພວກມາໂວຍວາຍກໍມີແຕ່ພວກດຽວ, ບໍ່ມີພວກໃດໃນໂລກນີ້. ພວກຜີນັ້ນແຫຼະ, ຜີຕ່າງປະເທດ, ຜີຢູ່ໃນປະເທດ. ເຫັນບໍ່? ຄວາມຈິງປາກົດແລ້ວ. ດຽວນີ້ ອີຕາທຳລາວເຮັດເວເນຊູເອລາ ເພິ່ນກໍໂຈມຕີລາວໄດ໋. ບາດນີ້ມັນເອຟເຟັກໄດ໋ ບາດນີ້ ເອຟເຟັກໄດ໋ ບາດນີ້ ສຽງອ່ອນລົງໄດ໋, ພວກໂຈມຕີສຽງອ່ອນລົງໄດ໋ ບາດນີ້. ບາງຄົນກໍອອກມາວ່າ ມັນຊິບໍ່ແມ່ນຄວາມອີຕາທຳແລ້ວບໍ່ດຽວນີ້ນະ? ເຮັດໄປເຮັດມາ ຕາທຳເປັນພະເອກແລ້ວໄດ໋ ເພິ່ນວ່າຊັ້ນໄດ໋ ບາດນີ້ໄດ໋. ເພິ່ນວ່າຕາທຳເປັນພະເອກແລ້ວໄດ໋ ບາດນີ້. ພຽງແຕ່ອີຕາທຳຂູ່ຊື່ໆ, ຫຳຫົດໄປແລ້ວ, ບັກໂຄເມນີກໍຫຳຫົດໄປແລ້ວ. ວ່າຈັ່ງຊັ້ນໄປແລ້ວໄດ໋ ບາດນີ້ໄດ໋. ສະບາຍດີ, ສະບາຍດີໄຊຍະຊົນ, ສະບາຍດີສອນ, ສະບາຍດີພິທັກ, ສະບາຍດີເບິດທຸກຄົນ. ຂໍຮຽກຮ້ອງໃຫ້ທຸກຄົນຂຽນຈົດໝາຍເຖິງປະທານາທິບໍດີທຳເລື່ອງລາວ. ໃຊ້ GPT ເດີພີ່ນ້ອງເດີ, ChatGPT ເດີ. ນີ້ແຫຼະ ໃຫ້ທຸກຄົນຂຽນເດີ, ວອນເດີ. ເບິດທຸກຄົນຂຽນຈົດໝາຍເຖິງປະທານາທິບໍດີ. ຄົນລາວໃນອາເມລິກາມີ 500,000 ຄົນ, 800,000 ຄົນ, ຂຽນໄປໂລດ. ໄດ້ຈັກແສນຄົນ, ໄດ້ຈັກໝື່ນຄົນ, ໜັງສືໄປຖ້ວມຫ້ອງການລາວ, ລາວວ່າມັນແມ່ນຫຍັງອັນນີ້ນະ? ລາວ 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 ອັນໃດກໍລາວເບິດ. ໂຕ້ ລາວກໍຊີ້ທອງລຸນ ເອົາເງິນໃຫ້ໄປເຮັດຖະໜົນ, ມຶງໄປເຮັດແນວອື່ນບໍ່? ລາວວ່າໂລດໄດ໋ບາດນີ້ໄດ໋. ລາວຊິຊີ້ໜ້າໄດ໋ບາດນີ້ນະ. ເອົາຄັກໆເດີ. ອີຕາທຳລາວວ່າ ຖ້າຂ້າປະຊາຊົນ ຖືກຈັດການແນ່ໆ ລາວວ່າ. ລາວບອກແລ້ວເດ້. ນັ້ນ ເຮົາໄປເຮັດຢູ່ເມືອງລາວຕໍ່ໄປ, ຖ້າມັນຂ້າປະຊາຊົນ ອີຕາທຳກໍຊິເວົ້າຄຳດຽວນີ້ ຖ້າເຮົາຂຽນຈົດໝາຍໄປ ພີ່ນ້ອງເອີຍ. ໃຫ້ຂຽນໄປເດີ. ແລ້ວຄົນລາວຢູ່ໃນອາເມລິກາ ຜູ້ໃດໃກ້ຊິດກັບພະນັກງານ, ຂ້າລາຊະການ, ລາຊະການ, ເຈົ້າໜ້າທີ່ຕຳຫຼວດ, ເຈົ້ານາຍ, ທະຫານ ແຮ່ງມີບົດບາດ. ພີ່ນ້ອງຄົນມົ້ງທີ່ໄດ້ເປັນຜູ້ແທນ, ບໍ່ແມ່ນເປັນຜູ້ແທນແລ້ວລະໄປພ້ອມເຂົ້າຂ້າງເຂົານະ, ບໍ່ເອົາໄດ໋. ຄືອີນາຍຫຍັງເກາະ, ອີນາຍໂສພາຜູ້ໜຶ່ງອັນດຳໆຫັ້ນນະ, ຊິຢາກເປັນເຊນາເຕີ, ຢາກເປັນຜູ້ແທນ, ເພິ່ນແລ່ນໄປຫາທູດລາວພຸ້ນ. ອີນາຍນີ້ ເຂົາລະວ່າມັນເປັນບ້າບໍ່ ອີນາຍນີ້? ຊິເປັນຜູ້ແທນອາເມລິກາ ພັດແລ່ນໄປຫາສຽງຢູ່ທູດລາວຢູ່ຝຣັ່ງເສດ. ກໍລະວ່າອີນາຍນີ້ລາວບ້າລະບໍ? ສົງໄສລາວປະສາດແລ້ວຂ້າພະເຈົ້າ. ອີນາຍເປັນຫຍັງເກາະ? ສຸພາບໍ? ແຕ່ກີ້ຂ້າພະເຈົ້າກໍດີໃຈເດ້. ບັດເພິ່ນແລ່ນໄປທູດຝຣັ່ງເສດແລ້ວ ໂອ້ຍ ທູດລາວຢູ່ຝຣັ່ງເສດແລ້ວ ຂ້າພະເຈົ້າຊັງເລີຍ. ອີນາຍສຸພາຕິ. ບໍ່ສຶກສາການບ້ານການເມືອງ. ຢູ່ໃນອາເມລິກາກໍຢູ່ລ້າໆ, ຢູ່ປະເທດຈະເລີນກໍຢູ່ລ້າໆ, ແລ່ນໄປຫາທູດລາວພຸ້ນ. ມັນເປັນແນວໃດ? ຄົນລາວຢູ່ອາເມລິກາເພິ່ນບໍ່ເຫັນເວົ້ານຳ. ສະບາຍດີຫຼານຕອບແທນ. ມື້ວານນີ້ຝ່າຍທູດອາເມລິກາກໍເຂົ້າມາສຳພັນທະໄມຕີທາງປະເທດ. ທະນະພອນ ມັນແມ່ນຄວາມອ້າຍເບິດໜາ ເຊື່ອນີ້ ນ້ອງທະນະພອນ ເຈົ້າເຊື່ອ ອ້າຍເວົ້າໄປຫັ້ນ ແປວ່າເປັນ ອ້າຍເວົ້າແບບດາດໆໄປນະ ຟັງເອົາເດີ. ຄັນສັງເກດຄັກໆນະ ແປວ່າອ້າຍສຸນທະລາຮູ້ເບິດຫັ້ນແຫຼະເດີ ຮູ້ເບິດເດີ. ດັ່ງນັ້ນໃຫ້ເປັນໄປສາຍດຽວກັນເບິດເດີ ສາຍປະຊາທິປະໄຕ ສາຍເສລີເດີ. ບໍ່ໄປໃສດອກ ໄປຄືເຮົາຕ້ອງການຫັ້ນແຫຼະ ແບບນັ້ນລະ. ຜະເດັດການຢູ່ບໍ່ໄດ້. ດັ່ງນັ້ນພີ່ນ້ອງ ເຮົາກໍເຫັນແລ້ວອີຣານເນາະ ອີຣານນີ້ສຸດແຕ່ວ່າເຂັ້ມ ສຸດແຕ່ວ່າມັນເຂັ້ມ ເອົາສາສະໜາມາບັງຄັບ ເຮັດທຸກສິ່ງທຸກຢ່າງ ເຮັດທຸກສິ່ງທຸກຢ່າງ ກົດຂີ່ຂົ່ມເຫງ. ລາວແດງກໍຄືກັນ ຕົວະ ປີ້ນລີ້ນປີ້ນຄວາມ ຫຼົບຫຼາຍຫຼ່ຽມ ຫຼອກລວງ ສຳມະພິ ເຮັດສຳມະພິ ລາວແດງນີ້ນະ. ປະຊຸມພັກເພິ່ນວ່າຊິເລືອກຄົນໃໝ່ມາ ສຸດທ້າຍກໍໄດ້ຜີໂຕເກົ່ານັ່ງອ່ອນຊ້ອຍຢູ່ຫັ້ນເດ ຊົມເຊີຍ ມີແຕ່ຊົມເຊີຍ. ເພິ່ນພາແພ້ຈັກກະພັດໄດ໋ ຕາທຳລາວຟັງລາວຫົວ. ຈັກກະພັດໂຕໃຫຍ່ໆ ເພິ່ນປາບໄດ້ເບິດ, ອິນທະທຳ ຫຼັກຫົວ ປະເທດລາວປາບຈັກກະພັດອາເມລິກາ. ມັນໃກ້ຊິຄືແລ້ວ. ແມ່ນແຫຼະນ້ອງ, ເຮົາຕ້ອງສາມັກຄີກັນນ້ອງເອີຍ, ເວົ້າຄວາມດຽວກັນແຕ່ເຮົານັ້ນນະ, ເບິດສອງແຜ່ນດິນນີ້ເວົ້າຄວາມດຽວກັນ. ແລ້ວມັນຮອດເວລາ ມະຫາອຳນາດເຂົາເບິ່ງລວມເບິດ, ເຂົາບໍ່ໄດ້ເບິ່ງແບບວ່າຜູ້ດຽວດອກ, ເຂົາເບິ່ງລວມເບິດ, ເຂົາເບິ່ງພູມິພາກໂລດ. ອາເມລິກລາຕິນນີ້ ຄັນອາເມລິກລາຕິນເຂົາກໍປາບໂຄລອມເບຍ, ປາບເວເນຊູເອລາ ເຫັນບໍ່? ຄັນວ່າໃນຕາເວັນອອກກາງ ເຂົາກໍປາບລີບານອນ, ເຂົາກໍປາບຈໍແດນ, ປາບເບິດ, ປາບຮອດອີຣານ ເຫັນບໍ່? ໃນເອເຊຍນີ້ເຂົາປາບຂະເໝນ, ປາບລາວແດງ, ຄູ່ລາວແກວແດງ. ປະເທດໄທເຂົາຢາກເປັນມິດມາແຕ່ໃດ? ລຸງກໍເວົ້າແລ້ວ, ອາເມລິການີ້ຍື່ນມືມາທະແລ້ໆຢູ່. ແຕ່ບາງເທື່ອລັດຖະບານຖົມນ້ຳລາຍໃສ່ມືເຂົາ, ຖືກພວກສະລິມຖົມນ້ຳລາຍໃສ່ເຂົາ. ແຕ່ວ່າແນວໃດກໍຕາມ ເຖິງເວລາແລ້ວ, ເຖິງເວລາແລ້ວ. ພະມ້າເຂົາກໍຊິປ່ຽນ, ອາດຈະແຕກເປັນສາມສີ່ປະເທດບໍ່ຈັກ ພະມ້ານີ້ນະ. ຢ້ານແຕກເປັນສາມສີ່ປະເທດ ຄັນເປັນແບບນີ້ນະ, ຫຼືວ່າເປັນແບບໂອໂຕໂນມີສະຫະພາບ, ສະຫະພັນທະລັດພະມ້າ, ອາດຈະເປັນແບບນັ້ນ. ມາແລ້ວ, ສາທຸ, ຂໍປະທານາທິບໍດີທຣຳເລືອກໄດ້ຊຸດທີສອງອີກເດີ, ໃຫ້ລາວໄດ້ອີກ. ໃຫ້ລາວເຮັດໃຫ້ຈົບມິດຊັນຂອງລາວກ່ອນ, ເພາະວ່າຄັນພວກເດໂມແຄຣັດມາ ມັນຊິໄປລາຍໃໝ່ ພີ່ນ້ອງ, ມັນຊິໄປລາຍໃໝ່. ຂໍໃຫ້ທ່ານທຣຳນີ້ຢູ່ຕໍ່ໄປອີກເດີ, ຢູ່ປາບມັນ. ອ່ະ ມາເຂົ້າປະເດັນມື້ນີ້ພີ່ນ້ອງ. ພີ່ນ້ອງຄິດວ່າຈັ່ງໃດ? ພີ່ນ້ອງຄິດວ່າຣັດເຊຍເອົານິວເຄລຍມາຂົ່ມຂູ່ອາຊຽນເຮົາ, ສາຍຜະເດັດການເປັນສີໜາວໆຮ້ອນໆແລ້ວ, ໃກ້ເຂົ້າມາທຸກທີລະຄະ. ແມ່ນໆໆ. ແຍກລັດເຂົາຊິໃຊ້ສະກຸນເງິນອະໄລ? ເຂົາກໍໃຊ້ສະກຸນເງິນຂອງເຂົາຫັ້ນແຫຼະ, ເງິນພະມ້າເຂົາບໍ່ໃຊ້ດອກ. ດີບໍ່ດີເຂົາໃຊ້ເງິນໄທໄປກ່ອນແລ້ວ, ເຂົາຈະໃຊ້ເງິນໄທໄປກ່ອນເດ້. ນັ້ນລະ ຄິດວ່າມັນເປັນໂອກາດເຮົາໝົດແຫຼະ. ດັ່ງນັ້ນໃຫ້ຕື່ນໂຕເດີ ລູກຫຼານລາວທີ່ທຳງານຢູ່ເມືອງໄທກໍໄດ້ ມີ 7-8 ແສນຄົນຫັ້ນ ລວມໂຕກັນ ສອງຄົນຕໍ່ຈົດໝາຍໜຶ່ງສະບັບ, ຫ້າຄົນຕໍ່ຈົດໝາຍໜຶ່ງສະບັບ, ຂຽນເປັນພາສາລາວເຖິງປະທານາທິບໍດີອາເມລິກາ ວ່າຂ້ອຍມາຢູ່ໃນເມືອງໄທນີ້ ຂ້ອຍກໍບໍ່ໄດ້ວ່າສະດວກສະບາຍໃດ໋, ຂ້ອຍມາດ້ວຍຄວາມຈຳເປັນໃດ໋. ຮຽກຮ້ອງໃຫ້ປະທານາທິບໍດີອາເມລິກາຊ່ອຍລາວແດ່. ໃຫ້ປ່ຽນແປງເປັນປະຊາທິປະໄຕຫັ້ນ, ຂຽນໄປໂລດ, ເຂົາຊິບອກວິທີຂຽນດອກ. ຂຽນໃສ່ເລື່ອງລາວນີ້ ເຂົາຂຽນໃຫ້ເຮົາໂລດ. ChatGPT ມັນຂຽນໂລດ, ມັນຂຽນໃຫ້ເຮົາໂລດ. ເຂົາຮູ້ຄັກປານຫຍັງໃນຫັ້ນນະ. ເຖິງມັນບໍ່ຖືກ ເຮົາກໍມາແປງເອົາ, ມາແປງເອົາ. ເງິນທີ່ສະຫະລັດອາເມລິກາຊ່ວຍປະເທດລາວ, ພວກພັກປະຊາຊົນປະຕິວັດລາວເອົາໄປແບ່ງກັນກິນໄດ້ສ່ວນຕົວ, ເຂົາບໍ່ໄດ້ສ້າງຫຍັງ. ເຂົາຮູ້ເບິດ, ອາເມລິກາຮູ້ເບິດດີ. ດັ່ງນັ້ນ ແຕ່ເຮົາຕ້ອງຮ້ອງຮຽນໄປພີ່ນ້ອງ, ຮ້ອງຮຽນໄປເດີ. ເອົາ ຕາມທີ່ເວົ້າມານີ້ແຫຼະ. ມາມື້ນີ້ມື້ຄືນນີ້ດີໃຈຫຼາຍ. ມາເບິ່ງຢູເຄຣນກໍຄືບໜ້າ. ຢູໂຣບ 35 ປະເທດ, 37 ປະເທດ, ມີທັງເກົາຫຼີ, ມີທັງຍີ່ປຸ່ນ. ແລ້ວບາດນີ້ມາເບິ່ງຢູ່ໃນອາຊີເຮົານີ້, ທ້າວຈີນບໍ່ກ້າໄດ໋ດຽວນີ້. ມັນກະທົບຮອດຈີນແລ້ວໃດ໋ ເລື່ອງຢູ່ອີຣານຫັ້ນນະ, ລູກນ້ອງຂອງເພິ່ນໃດ໋ຫັ້ນນະ, ລູກນ້ອງຂອງຈີນໃດ໋. ຖາມວ່າທ້າວຈີນໄປຊ່ອຍໄດ້ບໍ່? ບໍ່ໄດ້. ທ້າວຈີນໄປຊ່ອຍບໍ່ໄດ້. ທ້າວຣັດເຊຍກໍໄປຊ່ອຍບໍ່ໄດ້. ບາດນີ້ ສະບາຍດີຊົມພູ, ເວເນຊູເອລາກໍລູກນ້ອງທ້າວຈີນກັບທ້າວຣັດເຊຍ ກໍມາຊ່ອຍບໍ່ໄດ້. ເຂົາເຫັນກັນແລ້ວໃນໂລກນີ້ນະ, ຜູ້ໃດໄປທາງຣັດເຊຍ, ບັກຣັດເຊຍກັບບັກຈີນບໍ່ຊ່ອຍນະ. ເຫັນແລ້ວບໍ່ບາດນີ້ນະ? ຢາກໄປເປັນຂ້ອຍຣັດເຊຍ, ຢາກໄປຕາຍແທນຣັດເຊຍ, ສົ່ງທະຫານໄປຕາຍ, ສົ່ງລູກຫຼານໄປຕາຍແທນຣັດເຊຍ. ດຽວນີ້ເປັນປຸຍຢູ່ໃນທົ່ງນາແລ້ວ. ຄົນລາວປຸຍໃນທົ່ງນາແລ້ວ, ລຸງຮູ້ແລ້ວວ່າຕາຍ. ເອົາໄປເທົ່າໃດຕາຍເບິດ, ເກືອບເບິດ, ເບິດກອງຮ້ອຍ, ເບິດກອງພັນ, ຈັບໄດ້ກໍມີ. ຄົນລາວເຮົາຕາຍແລ້ວ.